ຜົນງານໂດຍລວມໆ ກໍຖືວ່າໄດ້ບາງຢູ່ຫົກແຕ້ມທຸກຄົນເອີຍ ຢູ່ໃນຖົງຢາງນີ້ໂຕໜຶ່ງ. ສຸກສະບາຍດີ ແລະ ສະຫວັດດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມ. ສະບາຍດີຕອນຄ່ຳໆ ທຸກຄົນເອີຍ. ຄລິບນີ້ກະຊິໄດ້ພາພໍ່ແມ່ພີ່ນ້ອງຫາເລາະການກ່ອນທຸກຄົນເອີຍ. ກະຊິໄດ້ຍາວຮອດມື້ເຊົ້າເລີຍໄດ໋ເນາະ. ຊິໂຊກຊິໝານແນວໃດກະຕິດຕາມໄປນຳກັນທຸກຄົນ. ເຂົ້າມາແລ້ວກໍຝາກກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ. ໄປ ລຸຍໄປນຳກັນເລີຍບັດນີ້. ເຮົາມາເຊີກົກມະປາງທຸກຄົນເອີຍ. ກະສອຍໂຕບາງລົງເດ້ ສອຍລົງສອງໂຕ. ບ່າວປັນເພິ່ນເອົາໄປເກັບເລີຍ ເພິ່ນໄດ້ໂຕໜຶ່ງເພິ່ນວ່າ. ບາງຢ່າເອົາໄປເລີຍນະ ເພາະວ່າເຂົາເຈົ້າມາສອຍຫຼາຍເທື່ອແລ້ວ. ຂ້ອຍສອຍກໍກີ້ນີ້ກໍຖືກໄມ້ກ່ອນ ມີເຍອະລະອຽດໄປເລີຍນະ. ຍິງເອົາຜູ້ດຽວແລ້ວມັນມີຄັກເລີຍ. ດຽວລໍລຸ້ນໄປນຳກັນທຸກຄົນ ບາງທີກໍຊິໄດ້ໄປເລາະການຕໍ່ໄດ໋. ເຫັນບໍ່ ຕົວຍິງໂຄມມື້ນະ ງານລະ ກໍເຊິງລົງເລື້ອຍໆແຫຼະ ເຊິງນັ້ນແຫຼະ. ຫາເລາະເບິ່ງບາງທີ່ສອຍຕົກນຳບ່າວປັນກ່ອນທຸກຄົນ ມັນບໍ່ເຫັນເພິ່ນວ່າ. ຫາເບິ່ງເພິ່ນກ່ອນ. ມັນຢູ່ໃນໃດ ຍາກແທ້. ໂອ້ ບ່າວປັນຫາເຫັນແລ້ວ. ໂອ້ຍ ເຫັນບໍ່? ພາກັນຫາຍ່າງເລາະເບິ່ງກົກມະປາງກ່ອນ. ກົກມະປາງຄືໃນຄລິບວິດີໂອກ່ອນໆແຫຼະທຸກຄົນ ເຫັນອົມເຂົາ ມັນມາຮອດແລ້ວກໍຕ້ອງໄດ້ໄປເບິ່ງ. ຍ່າງໄປສອງຄົນເລີຍໄດ໋ ຮອບນີ້ໄດ໋ ບ່າວປັນເພິ່ນກໍໄປນຳ. ຍ່າງຫຼັງບ່າວປັນ ມາຮອດກົກມະປາງທຸກຄົນເອີຍ. ບາດນີ້ແຮ່ງແຕ່ເຫັນຫຼາຍ ເພາະວ່າມັນສຸກຫຼາຍນະດຽວນີ້. ຕອນນັ້ນຖ້າໄດ້ສຸກຫຼາຍ ຂ້ອຍເລີຍວ່າມະປາງຢູ່ເໝິດ. ໂອ້ຍ ບາດນີ້ເຊີຫຼາຍອີ່ຫຼີມະປາງສຸກນະ ແຕ່ກໍເຫາະໃສ່ຫຼາຍໂຕນະ ໄດ້ເຂົາໄດ້ນະ. ເຫຼືອງສະຫຼານຍັງມະປາງ ໂຕບາງເຮົານີ້ມີເຫັນມັນຫົກ ຫົກສູງເນາະ ມີສູງນີ້ນະ ກົກນັ້ນແຮ່ງສູງ. ຫົກ ຂ້ອຍສອຍຖືກແລ້ວທຸກຄົນ ບ່າວປັນຊ້ຳສະໝອຍ. ປາກເລີຍລະ ວາງນີ້ ມັນຟົງຫຶ້ນກໍບໍ່ຢາກ ຢູ່ເທິງເຄີນີ້ແຫຼະ ມັນຢູ່ໄດ໋. ແຕ່ນົກກໍມີນົກແຫຼະເຮີ້ຍ ມີໄດ້ຍິນວ່າໃສ່ຕົກເລີຍ ແມ່ນບາງຍິງເນາະ. ອັນນີ້ ສອງ ໄມ້ເຮີ້ຍ. ໂອ້ຍ ບ່າວປັນນີ້ ຂ້ອຍວ່າແລ້ວ ຂ້ອຍສອຍຖືກຂ້າງໃນນະ ໂປກມັນແຮງໜຶ່ງ. ນັ້ນແຫຼະ ຮຽບຮ້ອຍທຸກຄົນເອີຍ. ໂອ້ ບ່າວປັນກໍຍິງບາງຄືກັນແຫຼະ ບ່າວປັນ ບ່າວປັນກໍຍິງບາງຄືກັນ. ເອົາ ມາແລ້ວທຸກຄົນ. ໂອ້ ບາງຂາວໄດ໋. ໄປຈອບເບິ່ງກົກມະປາງ ກົກກີ້ນີ້ກະບໍ່ເຫັນ ເຫັນອົມເຮົາກິນເລີຍ ເຫິງແລ້ວເຫັນອົມແຕ່ເຂົາ. ນີ້ຊິພາກັນໄປຈອບເບິ່ງກົກນີ້ກໍຊະກ່ອນ. ບາງທີໄປຈອບເບິ່ງກົກນີ້ແຫຼະ ບາງທີມັນເຫັນກິນແດ່ແຫຼະ ຊິໄດ້ພາກັນໄປຈອບ ແລ້ວກໍ ຫຼືວ່ານັ່ງຖ້າໜ້ອຍໜຶ່ງ ອີງຕາມສະຖານະການທຸກຄົນ. ມາກັບບ່າວປັນ ກີ້ນີ້ກໍໝານບາງໂຕໜຶ່ງລະ. ໝາມັນຈະບາງໃນກົກນີ້ ຫາເຫັນຢູ່ມັນກິນນີ້ ໃໝ່ໆຢູ່ ບາງກິນ ກະຮອກກໍກິນ. ກົກມັນມີເຍອະ ນັ້ນແຫຼະເນາະ. ເຄື່ອງມືໂຕສະເໝາະອີ່ຫຼີກົກນີ້ນະ. ບາງຄັບ ມັນຊິກິນໃນມັນແລ້ວນະ ກະຮອກ. ໃນມັນກໍເປັນຫຍັງ. ໂອ້ຍ ມາດິບກໍມີນະ. ນະ ມາດິບກໍຍັງຢູ່ນະ ມາດິບກໍກັດຊະລົງຢູ່. ໝູປ່ານີ້ແລ້ວກໍເບິ່ງຄືໝົດ ໂຕສຸກ ໂຕດິບຍັງເຫັນຢູ່ ກັດລົງມາຢູ່ໂຕດິບກໍ ນີ້ ນີ້ທຸກຄົນ ມັນດິບມັນຍັງກັດລົງມາຢູ່ເດ້. ນີ້ເປະໆຢູ່ໂລດນີ້ນະ ນີ້ເປະໆຢູ່ເລີຍໂຕນີ້. ຄືທີມງານເຮົາກໍເຊັກໂດຍລະອຽດແຫຼະ ກໍໝູປ່າໂຕນີ້ ໂຕມັນສຸກໝົດແຫຼະ ຍັງແຕ່ໂຕດິບ. ມັນເປັນສອງຍ່ານໝົດເລີຍ ໝູປ່ານີ້ງົງ. ໂຕດິບຍັງຫຼາຍຢູ່ເດ້ ເຫັນມັນກັດລົງມາຢູ່ບາງກິນ. ຊິໄດ້ອອກໄປເບິກເບິ່ງບາງບ່ອນພັກບ່ອນເຊົາແຫຼະ. ນີ້ກໍມີຢູ່ບາງ ມັນບໍ່ເຫັນ ມັນຮົກອີ່ຫຼີເດ້. ເຮົາມາຮອດກົກມະປາງກົກເກົ່າທີ່ເຮົາເຄີຍສອຍບາງເລີຍທຸກຄົນ. ມາຮອດເຫັນບາງໂຕໜຶ່ງ ເຮົາສອຍຕົກແລ້ວເດ້. ບໍ່ປັນເພິ່ນເກັບ ຈະເກັບໄດ້ຈັກບໍ່? ເຫັນບໍ່ເຮີ້ຍ? ນີ້ ເຫັນວ່າບໍ່ເຫັນ ເຫັນບາງໂຕໜຶ່ງເຂົາ ແລ້ວກໍສອຍຕົກປູ ແລ້ວກໍທາງນີ້ກໍປູຄືກັນ ຄືຊິແມ່ນໝາປາງ ແຕ່ວິດກົກໝາປາງກໍໄດ້ ຄືຊິແມ່ນບາງ ມັນເຈີດມາ. ກົກປິ່ນ ປຸເລີຍ ເຫັນບາງຢູ່ ຍັງຄາບໝາປາງມາ. ຢູ່ກົກນີ້ກໍຢູ່ກັນບາງ. ປັນຍັງຫາ ຕອນນີ້ກໍດຶກດື່ນພໍສົມຄວນ 11 ໂມງພໍດີເລີຍ. ບາງກໍຢ່າຖອຍໄດ້ໄດ໋ ນີ້ນອນພັກຜ່ອນກ່ອນ ປະມານຢ່າແຈ້ງ ປະມານບ່າຍ 3 ຫຼື 4 ໂມງ ຈຶ່ງຄ່ອຍລຸກ ຍັງເບິ່ງອີກເທື່ອໜຶ່ງ. ຖ້າຮູ້ມື້ໝາປາງຫຼົ່ນກໍຊິຍັງເບິ່ງຢູ່. ນີ້ໝາປັນກໍເພິ່ນນອນຢູ່ອູ່ໄດ້ມື້ນີ້ໄດ໋. ຂ້ອຍນອນເຕັນຂ້ອຍ. ພົບກັນມື້ອື່ນເຊົ້າທຸກຄົນ. ຕາເວັນກະເລີ່ມແຈ້ງແລ້ວທຸກຄົນ ຕີ 5 ຕົງແລ້ວ. ຂ້ອຍກະຊິໄດ້ຍ່າງໄປເຊີບ່າວເພັດກ່ອນ. ເຫັນບ່າວເພັດເພິ່ນເວົ້າວ່ານົກເຮົາກົກໝາໄມ້ເຮົາຄົນລະຟາກ. ຂ້ອຍກະຊິໄປນັ່ງຄົນລະງາກັບເພິ່ນ. ຊິໂຊກຊິໝານເລີຍ ກະຕິດຕາມນຳກັນເດີທຸກຄົນເດີ. ລຸ້ນຮອບສຸດທ້າຍ ຮອບເຊົ້າບັດນີ້ ເປັນການມ້ວນທ້າຍເລີຍນະ. ສ່ວນບ່າວປັນກໍໄປເຊີກົກໝາປາງ ທີ່ຂ້ອຍພາເພິ່ນໄປເບິ່ງຫວ່າງກາງຄືນນັ້ນລະ. ເພິ່ນຍ່າງກ່ອນເລີຍ. ໄປເຊີບ່າວເພັດກ່ອນ. ມາຮອດກົກໝາໄຮ່ເລີຍທຸກຄົນ. ພໍດີບ່າວເພັດເພິ່ນຢູ່ທາງນັ້ນ ບ່າວເພັດ. ຂ້ອຍຢູ່ນີ້ ຂ້ອຍ ນີ້ລຸ້ນນຳກັນວ່າຊິມີນົກເຮົາບໍ່. ດຽວຕິດຕາມໄປນຳກັນເດີທຸກຄົນເດີ. ຊິໝານຊ່ຳເດີ. ນົກເລີງເຮົາມານະທຸກຄົນ. ໂອ້ຍ ເອົາໄປຖ່າຍຢູ່ພີ້. ທາງຄົນລະທາງ ມີແຕ່ໃບໄມ້ບັງທັງໝົດ. ເຫັນນົກເລີງເຮົາສອງໂຕ. ທາງນີ້ຍັງບໍ່ເຫັນເຮົາ. ທາງນີ້ສະໝອຍ ນົກເລີງເຮົານີ້ແຫຼະທຸກຄົນ. ມີຫຼາຍເລີຍນະ. ທາງບ່າວເພັດກໍສະໝອຍຢູ່. ຖືວ່າຕອນນີ້ກະ 6 ໂມງ 50 ນາທີແລ້ວທຸກຄົນ. ນົກກະຂ້ອຍໄດ້ສອຍຢູ່ສອງບາດ. ບາດໜຶ່ງກະບໍ່ຕົກຊ້ຳ ແຕ່ບາດທີສອງນະຫຼົ່ນລົງເລີຍ. ກະຊິໄດ້ອອກໄປຫາບ່າວປັນພຸ້ນແຫຼະ ມັນສາຍໄດ້ແຫຼະ ມີແຕ່ປະຄືບ່າວເພັດເພິ່ນສອຍຢູ່ນີ້ແຫຼະ. ຂ້ອຍກະຊິໄດ້ກັບເອົາຊິກ່ອນທຸກຄົນເອີຍ. ໝາກຫຍ້າສອຍຕັບແລ້ວກະປິ່ນລົງ ໄປເກັບນົກແລ້ວກະຊິໄດ້ອອກກ່ອນ ສາຍແລ້ວ. ຈັກຊິເຫັນຫຼືບໍ່ແລ້ວ ນົກກະເຫັນຢູ່ ເຫັນຢູ່ທຸກຄົນ ນີ້ ເຫຼືອງເຫີຢູ່ຫັ້ນ. ໄດ້ບໍ່ເພັດ ເຫັນຢູ່ບໍ່ ບໍ່ເພັດ ເຫັນຢູ່ບໍ່ ເຫັນຢູ່ບໍ່ ເຫັນຢູ່ບໍ່? ອອກແລ້ວໄດ໋. ສາຍລະ ໄດ້ແຕ້ມໜຶ່ງບໍ່ນະ? ບໍ່ ນົກເຫຼືອງ. ເອົາກ່ອນ ກັບກ່ອນ ເອີ ໝານເດີ. ມາຮອດແລ້ວກະພາກັນ ເຮົາມາເລາະເບິ່ງບາງ. ເຫັນນີ້ ຍັງເຫັນຢູ່ ເຫັນຈັກແຕ້ມເລີຍ ແຕ້ມດຽວນີ້. ຍັງບໍ່ປັນ ເພິ່ນກຳລັງເຢມຢອກ ເຢມຢອກຫາຢູ່. ມາປາງນີ້ກໍເປັນເຫິງແລ້ວໄດ໋. ສົ້ມຂະໜາດ. ຈັກມັນຕົກຢູ່ຊີ້ເລີຍ. ຜົນງານໂດຍລວມໆ ກໍຖືວ່າໄດ້ບາງຢູ່ຫົກແຕ້ມທຸກຄົນເອີຍ. ຢູ່ໃນຖົງຢາງນີ້ຕົວໜຶ່ງ ຖົງຢາງ ແລ້ວກະນົກຕົວໜຶ່ງ ກະຮອກຕົວໜຶ່ງ ກະໄນຕົວໜຶ່ງ. ຖືວ່າໝານໄດ້ລອບນີ້ກະ.